ເປັນການນຳໃຊ້ໂຕຟັງຊັນໂພສນັ້ນເນາະ, ຟັງຊັນໂພສໃນທີ່ນີ້ມາທີ່ຈັດການໂພສ, ຊຶ່ງໂຕຈັດການໂພສນີ້ກໍຄ້າຍໆກັບໂຕໄລຟ໌ເມື່ອກີ້, ຕ່າງແຕ່ວ່າບໍ່ໄດ້ໄປໄລຟ໌ຢູ່ເພຈ, ກໍຄືຮ້ານເນາະ ທີ່ຈະໃຊ້ຟັງຊັນໂພສນີ້ ໃຫ້ມາກົດເຊື່ອມເຟສບຸກນີ້ກ່ອນ, ເຊື່ອມເຟສບຸກແລ້ວ ແລ້ວກໍມາສ້າງໂພສເນາະ, ສ້າງໂພສນີ້ກໍແບບຄ້າຍໆກັບໂຕສ້າງລາຍການໄລຟ໌ນັ້ນ, ກໍແຄ່ເລືອກເພຈເຂົ້າມາ, ເລືອກເພຈນີ້ ແລ້ວກໍບັນທຶກໄປ, ແລ້ວກໍຢູ່ໃນເພຈນັ້ນມີຫຼາຍໂພສເນາະ, ຊຶ່ງກ່ອນທີ່ຈະເລືອກໂພສໄດ້ຫັ້ນນະ ຢາກໃຫ້ໄປສ້າງໂພສ ຫຼືວ່າໄປໂພສຮູບ ໂພສສິນຄ້າຢູ່ໃນເພຈກ່ອນ. ຕົວຢ່າງວ່າເນາະ ເພີ່ມໂພສອີ່ຫຍັງຢູ່ເພຈລຽບຮ້ອຍລະ ກໍແຄ່ມາເລືອກໂພສຢູ່ນີ້, ເລືອກໂພສ ຕົວຢ່າງວ່າເອົາໂພສໃດເນາະ, ຕົວຢ່າງວ່າໂພສນີ້ເນາະ, ແລ້ວກໍກົດຢືນຢັນໄປ ກໍຈະໄດ້ໂພສນັ້ນມາ, ແລ້ວກໍແຄ່ເພີ່ມສິນຄ້າເຂົ້າໃນໂພສນັ້ນ, ກໍແຄ່ເພີ່ມອັນນີ້ ຕົວຢ່າງວ່າເພີ່ມສອງອັນນີ້ເຂົ້າໄປເນາະ, ແລ້ວກໍກົດສ້າງໂພສເຂົ້າໄປເລີຍ. ຫຼັງຈາກທີ່ເຮົາສ້າງໂພສໄດ້ມາປະມານນີ້ເນາະ ເປັນໂຕທຳອິດນີ້ ແລ້ວສະຖານະຍັງປິດໃຊ້ງານຢູ່. ຕໍ່ໄປຈະເປັນການເປີດໃຊ້ງານ, ວິທີເປີດກໍແຄ່ມາເປີດຢູ່ນີ້ ຕິກອັນນີ້ ຕິກເປີດໄວ້ເນາະ, ອັນນີ້ກໍຄືເປີດສຳເລັດແລ້ວ. ຊຶ່ງລູກຄ້າຫັ້ນນະສາມາດມາເຊຟຢູ່ໃນໂພສຂອງໂຕນັ້ນໄດ້ເລີຍ. ຫຼັງຈາກທີ່ລູກຄ້າເຊຟນະ ລະບົບກໍຈະດູດອໍເດີ ແລ້ວກໍສ້າງອໍເດີໃຫ້ລູກຄ້າ ປົກກະຕິແບບໂຕໄລຟ໌ນັ້ນເນາະ. ຊຶ່ງຢູ່ໃນນີ້ເຮົາສາມາດເບິ່ງລາຍລະອຽດໄດ້ເນາະ, ກົດເຂົ້າໄປທີ່ລາຍລະອຽດ ແລ້ວກໍຈະມີຍອດຄົນສັ່ງຊື້, ຍອດອໍເດີບໍ ອີ່ຫຍັງຫັ້ນລະ, ແລ້ວກໍຍອດລາຍຮັບທີ່ໄດ້, ຈຳນວນສິນຄ້າທີ່ເພີ່ມເຂົ້າບໍ, ກໍສະຫຼຸບຄ້າຍໆກັບໂຕໄລຟ໌ເມື່ອກີ້ເນາະ. ແລ້ວກໍຢູ່ໃນນີ້ຈະມີຄົນສັ່ງຊື້, ຍອດສະຫຼຸບ, ມີສິນຄ້າທີ່ເພີ່ມເຂົ້າມີເທົ່າໃດ, ແລ້ວກໍມີຄອມເມັນທີ່ລູກຄ້າມາຄອມເມັນຢູ່ໃນໂພສນັ້ນ ກໍຈະມາໂຊຢູ່ນີ້ເບິດເລີຍເນາະ. ອັນນີ້ກໍຈະເປັນໃນຟັງຊັນຂອງໂພສນັ້ນ, ກໍຊິປະມານນີ້.